ສະບາຍດີ. ມື້ນີ້ກໍໄດ້ມາແຕ່ແຫ້ວໝົກປາ. ຝົນກໍຕົກແຮງຫຼາຍ. ມາໃສ່ແຫ້ວໝົກປາ. ເລີ່ມເອົາແຫ້ວໂຕໜຶ່ງ. ມີແຫ້ວເດ້ ມີ ບັດນີ້ມາຮອດບ່ອນໃສ່ແຫ້ວ. ຂຸດຂຸມ ຂຸດຂຸມແຫ້ວໄດ້ແບບນີ້ນະ ຂຸດຂຸມ ກຳລັງຊິຂຸດຂຸມໃສ່ແຫ້ວໝົກປາ. ເອົາໃສ່ແຫ້ວໄປແລ້ວ ຊິແລ້ວກໍບໍ່ງ່າຍ ຂຸດຂຸມນີ້ ຂຸດຂຸມໄປໃສ່ແຫ້ວແລ້ວໄປຖິ້ມ ຂຸດໃສ່ ຂຸດໃສ່ຖົງ ກ່ອນຈະໄດ້ຂຸມບໍ່ງ່າຍ ຖືກໄມ້ຖືກຕອກໄປເດ້ ຂຸດຍາກ. ຂຸດແຫ້ວແບບນັ້ນສົມ ກ່ອນຊິແລ້ວ ຂອງຖືກຂອງໝູ່ມັນຄັກ ຖືກຕໍໝອກຕໍໄມ້ກໍໄດ້ຂຸດ ໄດ້ຫັກອອກ. ມາກໍເຮັດແຫ້ວເຮັດເດີໄປ ພໍມີ ພໍໄປລຸ້ນຊຸນໜ້ານຳກັນ ວ່າຈະເປັນແນວໃດ. ຂຸດຂຸມກໍຍັງບໍ່ແລ້ວ ປານໃດຈັ່ງຊິແລ້ວບໍ່ຮູ້ແຫຼະ. ເຮົາກໍບໍ່ເຄີຍໃສ່ ມາລອງໃສ່ເບິ່ງມັນຊິເປັນແນວໃດ. ຊິໂຊກຊິໝານ ດຽວຕິດຕາມນຳກັນ. ຂຸດໄປໄດ້ຫຼາຍເຕີບແລ້ວ ຍັງບໍ່ທັນສຳເລັດ. ກ່ອນຊິແລ້ວຂຸດຂຸມກໍບໍ່ງ່າຍເນາະ ຂຸດໄປຫຼາຍ ຈົນໄດ້ລົ້ມບ່ວງພຸ້ນລະ ເຮັດໃຫ້ມັນງາມໆ. ຂຸດໄປຈົນກວ່າຊິແລ້ວຂຸມ ແລ້ວຂຸມແທກປາກຂຸມແລ້ວເນາະ ບາດນີ້ເນາະ ປາກຂຸມແລ້ວ ແລ້ວເຊາະຊ້ອມໃຫ້ມັນງາມ ຊ້ອມໃຫ້ມັນງາມ ກ່ອນຊິເອົາແຫ້ວໃສ່ຂຸມ. ຂຸດໝົດຊິແລ້ວລະບາດນີ້ນະ ຍັງໜ້ອຍໜຶ່ງ ຊ້ອມຂຸມ ຊ້ອມປາກຂຸມໄວ້ ພໍກັບໃສ່. ຊ້ອມດິນຂຶ້ນຈາກຂຸມ ໝໍຊິສຳເລັດລະ ຂຸດຂຸມນີ້. ໃສ່ແຫ້ວນີ້ກໍບໍ່ແມ່ນທຳມະດາ ໃສ່ແຫ້ວນີ້ນະ ບໍ່ແມ່ນງ່າຍ ໃສ່ແຫ້ວ ພໍດີຊ້ອມຂຸມ ຊ້ອມປາກສະປຣິງແຫ້ວໃສ່. ບັດນີ້ກໍຊິໄດ້ເອົາຂີ້ດິນຄ່ອຍໆຂຸດຂຸມນີ້ໄປຖິ້ມ ຖິ້ມອອກຈາກຂຸມນີ້ໄກຫຼາຍ ເພາະບໍ່ໃຫ້ໝູມັນສົງໄສ. ຖິ້ມກໍໄກເຕີບເນາະ ບໍ່ແມ່ນວ່າມັນຢູ່ໝໍ້ເດ້ 4-5 ແມັດພຸ້ນເດ້ ເອົາໄປຖິ້ມກໍ ຖິ້ມມາ ຖິ້ມພໍດີມາແລ້ວ ໄດ້ເອົາແຫ້ວເອົາສະປຣິງອັນນັ້ນໄປໃສ່. ກຸມຂຸມ ເອົາແປງສະປຣິງ ເປັນກັບຢາງ ສະປຣິງກັບຢາງ ຄົນໃສ່ເຂົ້າໄວ້ ຊິຫ້າງແຮວເນາະ. ລອງເບິ່ງຊິເປັນແນວໃດ ໃສ່ແດ່ ບໍ່ເຄີຍໃສ່ຈັກເທື່ອ. ຮຽນໃສ່ລອງເບິ່ງ ມັນຊິຄັກຊິເປັນແນວໃດ ກໍຕິດຕາມນຳດຽວ. ໃສ່ສະປຣິງລັອກເຊືອກໄວ້ກ່ອນ ບໍ່ແມ່ນງ່າຍ ບໍ່ເຄີຍໃສ່ນຳເພິ່ນຈັກເທື່ອ ລອງເບິ່ງວ່າມັນຄັກບໍ່ ບໍ່ຄັກ. ໃຊ້ເວລາດົນ ມັນບໍ່ ແຮວບໍ່ແມ່ນແຮວທຳມະຊາດເຮົາເນາະ ແຮວໂຮງງານ. ໃສ່ລັອກເຊືອກໄວ້. ບໍ່ແມ່ນທຳມະດາ ໃສ່ແຮວນີ້. ໃສ່ແຮວ ໃສ່ແຮວ ບາດນີ້ກໍຈະໄດ້ດຶງສະປຣິງລັອກ ດຶງສະປຣິງຂຶ້ນ. ສະປຣິງແຂງລະໂພດ ບໍ່ງ່າຍ ກ່ອນຊິເຂົ້າ ໄລ່ສະປຣິງເຂົ້າກໍບໍ່ງ່າຍ. ແນວບໍ່ເຄີຍເຮັດນຳເພິ່ນຈັກເທື່ອເນາະ ມາລອງເບິ່ງເປັນໃດ ຄັກບໍ່ຄັກ. ມັນແຂງ ສະປຣິງຫຼຸດ ດຶງບໍ່ລອດ. ຊຸດສອງຈັ່ງດຶງຂຶ້ນ. ບໍ່ງ່າຍເດ້ ດຶງສະປຣິງນີ້ກໍລ້າງ ກ່ອນຈະໄດ້. ກ່ອນບໍ່ໄດ້ກໍຈະໄດ້ມາຫ້າງບ່ວງເນາະ ບາດນີ້ເນາະ ແປງບ່ວງແປງເດີ ແປງບ່ວງແປງນັ້ນໄວ້. ແປງບ່ວງແປງນັ້ນໄວ້ໃຫ້ມັນຄັກ ເປັນແນວໃດ. ບາດນີ້ແປງບ່ວງແລ້ວ ແລ້ວຈະໄດ້ລັອກບ່ວງເນາະ. ແປງເຊືອກແປງນັ້ນໃຫ້ມັນພຽງ ຊິລັອກເຊືອກໄວ້ລະ. ລັອກບ່ວງໄວ້. ໄດ້ເອົາຄີມລັອກ ມືນີ້ບິດຍາກ ມີມືຈັບຍາກໜ້ອຍ. ກ່ອນຈະໄດ້ ຈະແລ້ວແຮວຫຼັງໜຶ່ງກໍບໍ່ງ່າຍ. ສົມວ່າຄົນບໍ່ເຄີຍເຮັດຈັກເທື່ອຫັ້ນແຫຼະ ບໍ່ເຄີຍເຮັດເຄີຍຫ້າງເພິ່ນຈັກເທື່ອ ລອງມາຫ້າງເບິ່ງເປັນແນວໃດ. ໂຄດດົນແທ້ດົນວ່າ. ມາແລ້ວປົດລັອກ. ເລື່ອງໃຊ້ແທ້ໃຊ້ງ່າຍຢູ່ດອກ ໃສ່ຂຸດຂຸມນີ້ຂຸດເດີນີ້ ເຊິ່ງສະປຣິງນີ້ມັນດົນລະ ດັ່ງນັ້ນເຮົາຈະໄດ້ຖົມເຊືອກຖົມເດີໄວ້. ຖົມເຊືອກຖົມເດີໄວ້ ບໍ່ໃຫ້ມັນໝູປ່າເຫັນ. ຝັງເຊືອກຝັງເດີໄວ້ນະ. ຂຸດຂຸມຝັງເຊືອກຝັງເດີໄວ້ ເພື່ອໝູປ່າເຫັນ ບ່ອນໃດກໍຊ້ອມໄວ້. ຕອນໃສ່ຄືວ່າງ່າຍ ບັດນັ້ນມາເຮັດຕົວຈິງນີ້ ບ້າ ເລີຍສັ້ນດົນ. ດິນຖົມ ເອົາໄມ້ປົກ ພໍບໍ່ໃຫ້ໝູສົງໄສ. ມາແລ້ວຈະໄດ້ຖົມແຮ້ວຖົມເດີໄດ້ແບບນີ້ ພໍບໍ່ໃຫ້ມັນສົງໄສ ເຮັດແບບຄືທຳມະຊາດບ້ານເຮົານີ້. ເຮັດບໍ່ໃຫ້ໝູສົງໄສ ບາງເທື່ອມັນຊິມີສິດລຸ້ນນຳກັນບໍ. ໃສ່ແຮ້ວ ມັນຈະຄືວິທີເຂົາໃສ່ກັບເຮົາໃສ່ຈະຄືດຽວບໍ່ ຄືບໍ່ຄືບໍ່ຮູ້. ຮອດເວລາແລ້ວ ຊິແລ້ວແລ້ວນີ້ ຊອກກວາດບູໄມ້ມາຍ່ຳໃສ່ ບິດບູໄມ້ຖົມແຮ້ວຖົມເດີໄວ້ໝົດ ພໍບໍ່ໃຫ້ມັນ ເອົາບູໄມ້ເອົາເດີຖົມຮອຍຕີນຮອຍເດີໄວ້ ແບບໃຫ້ມັນເປັນທຳມະຊາດບ້ານເຮົາ. ມັນທາງກວ້າງແຮງ ເອົາໄມ້ມາລັດຂັງໄວ້. ມັນກວ້າງໂພດ ຢ້ານມັນເອົາລັດໄວ້ໜ້ອຍໜຶ່ງ. ໂອ້ ເຮັດບໍ່ໃຫ້ມັນສົງໄສ ຕັນຂອງໄວ້ເນາະ ຢ້ານມາເບິ່ງນີ້. ດີແລ້ວແລ້ວບັດນີ້. ບັດນັ້ນລະມາລຸ້ນນຳກັນ ວ່າມັນຊິແຮ້ວມັນຊິຖືກບໍ່ບັດນີ້ນະ ໃສ່ແລ້ວລະ. ມາລຸ້ນນຳດຽວວ່າມັນຊິຖືກບໍ່ຖືກ. ມາລຸ້ນນຳດຽວຕໍ່ຄລິບໜ້າ. ໂອກາດໜ້າພົບກັນໃໝ່. ມາເດ້ ໃສ່ແຮ້ວໝົດແລ້ວນີ້ ໃສ່ແລ້ວໝົດແລ້ວກໍຈະໄດ້ໄປຫ້າງເຄື່ອງ ຫ້າງເຄື່ອງໄປບ່ອນອື່ນເດ້ບັດນີ້ ກັບ ໄດ້ເອົາເຄື່ອງສະເປໃສ່ນີ້ແລ້ວ ແລ້ວພາກັບໄປໃສ່ບ່ອນອື່ນ. ມາລຸ້ນມາຮັບຊົມນຳຄລິບຕໍ່ໄປ ມາຮູ້ລຸ້ນວ່າມັນຊິໂຊກຊິໝານນຳເຂົາບໍ່.